ໂປະສວນແຫຼະ. ປູກມັນຕົ້ນ. ເສຍຫຍ້າ. ອໍ ເສຍຫຍ້າມັນຕົ້ນ. ອອກຂຶ້ນໄດ້ບາດນີ້. ນ້ຳໜັກປະມານ 10-20 ໂລພຸ້ນເດ້ ບໍ່ໄດ້ເບົາເດ້ພີ່ນ້ອງເອີຍ. ທີ່ທຸກຄົນເຫັນໄມ້ໂຄໂລນີ້ແມ່ນເຫີ ອັນນີ້ຄືເຫີຫາປາຂອງຊາວບ້ານໃນຍຸກກ່ອນ. ສະບາຍດີທຸກຄົນເດີ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ຕອນນີ້ຂ້ອຍຢູ່ທີ່ບ້ານປີໂກະ ເມືອງຕາໂອ້ຍ ແຂວງສາລະວັນທຸກຄົນ. ກໍເປັນໝູ່ບ້ານຂອງຊົນເຜົ່າປະໂກະຄືເກົ່າຄືເດີມພີ່ນ້ອງນະ. ເປັນບ້ານທີ່ຕັ້ງເລາະຕາມສາຍທາງທີ່ເຮົາໄປແດນລະໄລນະ ໄປພຸ້ນລະ ໄປຊາຍແດນ ອອກໄປສູ່ຫວຽດນາມ. ກໍເປັນວິຖີຊີວິດໃນຍາມເຊົ້າໆ ທຸກຄົນເອີຍ. ມານຳກັນສອງຄົນ ສອງອ້າຍນ້ອງເຮົາ ຊິພາທຸກຄົນໄປທ່ຽວຊົມເບິ່ງວິຖີຊີວິດ ແລະກະຮີດຄອງວັດທະນະທຳທີ່ຢູ່ອາໄສນະ. ຈຸດປະສົງຂອງເຮົາມີແນວນັ້ນລະ ມາພາທຸກຄົນໄປທ່ຽວຊົມ ຫາສິ່ງໃໝ່ໆນະ. ບ້ານປີໂກະນີ້ມີໂຮງຮຽນປະຖົມ ແລ້ວກໍມີໂຮງຮຽນມັດທະຍົມ ຕັ້ງແຄມທາງຢູ່ຝາທາງນະ ເສັ້ນທາງຜ່າກາງໝູ່ບ້ານ. ຈັ່ງຊີ້ໄດ໋ ເປັນບ້ານທີ່ໃຫຍ່ໄດ໋. ນີ້ຄືເຮືອນເຂົາເຈົ້າ ຜູ້ບາງຄົນກໍບໍ່ທັນລະອຸດົມສົມບູນປານໃດ ກໍຢູ່ໄປຕາມທ່າແຮງ ຕາມກຳລັງຊັບ. ນິຍົມປູກຫຼາຍແມ່ນຄືຕົ້ນຕະບອງເພັດ ເພື່ອເປັນກຳແພງບ້ານ ກຳແພງຮົ້ວເຂົາເຈົ້າເດ້. ມັນຈະມີໜາມປ້ອງກັນໝູເຫັດເປັດໄກ່ ມີເຮົາໄປເດ້. ນີ້ຄືຮົ້ວເຮືອນເຂົາເຈົ້າ. ສ່ວນຫຼາຍກໍນິຍົມປູກຫຼາຍນີ້ແມ່ນກຸ່ມຊົນເຜົ່ານີ້ແຫຼະ. ເບິ່ງນີ້ຄືກັນ ຫຼາຍເດ້ ຕົ້ນຕະບອງເພັດນະ. ບ້ານປີໂກະນີ້ຢູ່ຕິດກັບລຳແມ່ນ້ຳເຊລະມັງໄດ໋. ມີນ້ຳເຊລະມັງເປັນບ່ອນທຳມາຫາກິນ ເປັນບ່ອນອາບນ້ຳຊັກເຄື່ອງ ຫາຢູ່ຫາກິນ ຫາປູຫາປາ ຫາຫອຍຢູ່ຫັ້ນລະ. ມີໄຟຟ້າໃຊ້ຮຽບຮ້ອຍ ໝູ່ບ້ານ ມີໄຟຟ້າໃຊ້ ແລ້ວກະມີເຄືອຂ່າຍອິນເຕີເນັດ ມີວິຖີຊີວິດທີ່ລຽບງ່າຍ. ເບິ່ງກວ່າ ເຂົາເຈົ້າລ້ຽງນົກເຂົາ ລ້ຽງນົກເຂົາເດ້. ເດ້ ເອົາ ເວລາຕອນນີ້ກະ 7 ໂມງເຊົ້າທຸກຄົນ ຍັງບໍ່ທັນສວາຍໄປເລີຍ. ຜູ້ຄົນນີ້ກະເລີ່ມໄປສວນໄປໄຮ່ເດ້ ກະກຽມຊິສັກໄຮ່ນຳໄຮ່ແລ້ວ ກ້າວເຂົ້າສູ່ລະດູຝົນແລ້ວກະກົ້ມໆເງີຍໆແຫຼະ ຢູ່ກັບນາເວະ. ອໍ ພຸ້ນ ຜູ້ງາມເລີຍພຸ້ນ ສີແດງພຸ້ນ ຜູ້ສາວເດ້ຫັ້ນ. ເຫັນແລ້ວ. ປົບເຮືອນເຮີດໂລດ. ເຫັນແລ້ວຈັ່ງຄືນຊະ. ອໍ ລາວບໍ່ມາຊ້ຳ ຂຶ້ນເຮືອນແລ້ວເດ້. ເຂົາເຈົ້າຢູ່ກັນປະມານສອງສາມຄອບຄົວ ຄອບຄົວພໍ່ແມ່ ຄອບຄົວລູກນີ້ ຕິດຕໍ່ໜໍ່ເໜີງກັນ ແລ້ວກໍຜູ້ເຫຼືອສ້າງຄອບຄົວ ແລ້ວກໍອອກເຮືອນ ກໍຄືຍ້າຍອອກມານີ້ໂລດ ແບ່ງອອກມາຄືໆນີ້ໂລດນະ. ອັນນີ້ຄືການເຮັດເຮືອນ ສົມເຂົາເອີ້ນວ່າເຜົ່າປະໂກະ ເຮືອນຫຼັງຍາວ. ອັນນີ້ຄວາມດຸໝັ່ນ ເຂົາເຈົ້າໄປຜ່າເອົາໄມ້ອັນ ໄມ້ໄຫຼ ໄມ້ບົງ ເຂົາເຈົ້າຊິເຮັດສວນ ເຮັດອ້ອມຮົ້ວໄຮ່ ເຂົາເຈົ້າອ້ອມໄຮ່ ອ້ອມສວນຜັກ. ເບິ່ງກວ່າ ເຮືອນເຂົາເຈົ້າຢູ່ຫັ້ນ ແຕ່ຫ້ອງນ້ຳນີ້ຕັ້ງເລ່ນໆກັນມາເລີຍ ສາມຫ້ອງ. ເຮືອນທາງຫຼັງນັ້ນແນ່ ຈັ່ງຊີ້ໄດ໋. ມີສວນຜັກປູກມາໂບກເດ້. ເຮືອນແປ້ນເຂົາເຈົ້າເຮັດຕໍ່ໆກັນເລີຍນະ ເຮືອນໂຄ ຢູ່ກັນແບບສະບາຍໆເລີຍ. ກຳລັງເຮັດເຮືອນໃໝ່ໂຕນີ້ ເຮັດເຮືອນກໍ່ ເຮືອນຄອນກຣີດນີ້. ເຂົາເຈົ້າຈະອະນາໄມໜ້າບ້ານງາມເດ້. ໂຕນັ້ນຈະເປັນຄອກໝູ ຄອກເປັດ ຄອກໄກ່ເຂົາ. ມີລົດໄຖ ມີລົດໄຖຊິງ. ນີ້ຄືບ້ານປີໂກະ. ໂອ້ ສຽງໄກ່ນີ້ຫຼາຍ. ປາກົດວ່າເຮົາມານີ້ ສ່ວນຫຼາຍກໍເປັນໄກ່ປະເພດສັດລ້ຽງເຂົາເຈົ້ານະ. ນີ້ ເບິ່ງເອົາຄວາມດຸໝັ່ນເຂົາເຈົ້າ. ເຮັດຮົ້ວນີ້ແໜ້ນໜາຖາວອນ ເຮັດແບບຖາວອນເລີຍ. ອັນນີ້ຈະເປັນຊົງເຮືອນດັ້ງເດີມຂອງເຂົາເຈົ້າລະນະ. ຢູ່ຕາລ່າງຈະເຕັມໄປດ້ວຍຟືນ ເຕັມໄປດ້ວຍຄົກ ແລ້ວກໍສະຕຳເຂົ້ານະ. ເຮົາມາໃນບາງເທື່ອເຮົາຈະໄດ້ເຫັນເຂົາເຈົ້າຕຳ. ຄອບຄົວເລີ່ມມີລາຍຮັບສູງ ເຂົາເຈົ້າກະຕຳເອົາ ຫຼືມື້ເລີ່ມໄຟຟ້າດັບ ເຂົາເຈົ້າກໍຕຳຄືກັນ. ອັນນີ້ເລີ່ມຮຽນຮູ້ຕັ້ງແຕ່ເກນອາຍຸຍັງນ້ອຍໆ ຮຽນຕຳຂີ້ດິນ. ອັນນີ້ຄືການຮຽນຮູ້ໃນການດຳລົງຊີວິດຂອງຊົນເຜົ່າປາໂກະ. ຊົນເຜົ່າບຣູນີ້ຄ້າຍໆກັນລະ ເຜົ່າຕາໂອ້ຍ. ຊ່ວງນີ້ເຂົາເຈົ້າກຳລັງກ້າວຊິສັກໄຮ່ນຳໄຮ່ລະ ເຂົ້າສູ່ລະດູການເຮັດໄຮ່. ເອົາ ເຮົາມາເບິ່ງສະຕຳເຂົ້າເຂົາເຈົ້ານີ້ ມີຄວາມແຕກຕ່າງກັນນະ. ຊົນເຜົ່າໄທເຮົາ ຫຼືຊົນເຜົ່າລາວເດີມເຮົາ ເວລານີ້ກີ້ເຂົາເຈົ້າຈະເຮັດກິ້ວໆນີ້ນະ ແລະຂ້າງໜຶ່ງກໍໃຫຍ່ ແຕ່ວ່າຂອງເຂົາເຈົ້ານີ້ແບບດຽວກັບໄມ້ລຳໜຶ່ງເລີຍ ເຂົາເອົາມາເດ້ ແຕກຕ່າງ. ຊົນເຜົ່າມັງກອງ ຊົນເຜົ່າຕາໂອ້ຍ ຊົນເຜົ່າປາໂກະກະໂດ ຄ້າຍໆກັນ ສະຕຳເຂົ້າ. ແລະຄົກເຂົາເຈົ້າຈະເຮັດນ້ອຍໆ ຈະບໍ່ໄດ້ເຮັດຄົກໃຫຍ່ເດ້. ນີ້ຄົກຕຳເຂົ້າເຂົາແຫຼະ ແຕ່ວ່າເຂົາບໍ່ໄດ້ໃຊ້ງານເຖິງດົນແລ້ວນີ້ ມື້ເລີໄຟຟ້າດັບເຂົາເຈົ້າຈັ່ງໃຊ້. ໂຕນັ້ນກໍແມ່ນ ຍັງມີໄວ້ໃຫ້ເບິ່ງ ເຖິງວ່າເຂົາເຈົ້າບໍ່ໄດ້ຕຳ ແຕ່ເຂົາເຈົ້າກໍ ອຸປະກອນເຂົາເຈົ້າຍັງມີ. ສ່ວນຫຼາຍກໍຕຳເຂົ້າແດງາບໍ ເຂົ້າແດງາເຂົາເຈົ້າຕ້ອງໄດ້ເຮັດໄດ໋ ເຂົ້າແດງານີ້ ເພາະວ່າເວລາກິນດອງ ເວລາເຮັດລະປຶບ ມັນຕ້ອງມີເຂົ້າແດງາ. ເຂົ້າເຂົາເຈົ້າໜຶ້ງແລ້ວເຂົາໄປຕຳໃສ່ກັນກັບງາ ເຂົາເອີ້ນວ່າເຂົ້າແດງານະ. ສະນັ້ນຄົກກັບສະນີ້ຈະມີໄວ້ຢູ່ຕະຫຼອດ ເຂົາເຈົ້າຈະບໍ່ໄດ້ໃຫ້ມັນສູນຫາຍໄປ. ໂຕນີ້ນີ້ຈະເປັນອັນກະດົງ ກະດົງກໍແມ່ນ ຖ້າວ່າກະດົງມັນຈະມີຂອບ ອັນນີ້ເຂົາສານແບບສານສາດ ອັນນີ້ເຂົາເຮັດໃຊ້ເພື່ອສຳລັບເວລາເຂົາຕາກເຂົ້ານະ ຕາກເຂົ້າໃຫ້ມັນແຫ້ງ ຕາກເຂົ້າ ຕາກຢາເຂົາເຈົ້າ. ມັນກໍສຽງຕຳແຈ່ວດັງປຶ້ງປຶ້ງ ຍາມເຊົ້າໆ ອ່ອງກະພ້າ. ອັນນີ້ຈະເປັນເຮືອນທີ່ເຂົາເຈົ້າບໍ່ໄດ້ຢູ່ແລ້ວ ເຂົາເຈົ້າຈະມາເຮັດບ່ອນເກັບມ້ຽນວັດຖຸອຸປະກອນໃນການດຳລົງຊີວິດເຂົາເຈົ້າ ເຄື່ອງໃຊ້ຄົວເຮືອນນີ້. ມາເບິ່ງນີ້ ມີແຕ່ກະພ້າທັງໝົດໃດ໋. ຢູ່ເທິງມັນຈະເປັນຊ້ອນໄຊ ເຄື່ອງມືຫາກິນຂອງເຂົາເຈົ້າ. ໜ້າຈະເຮັດຂາຍ ພູນ້ອຍພູໃຫຍ່ມີໝົດແຫຼະ ອີງຕາມຂະໜາດນ້ອຍກັບຜູ້ນ້ອຍອອງ ຂະໜາດໃຫຍ່ກັບຜູ້ໃຫຍ່ອອງ ມີຊ້ອນມີໄຊ ແລ້ວກໍມີກະພ້າຢູ່ນີ້. ເອົາ ສົງໄສນະ ເຂົາເຈົ້າໜ້າຈະເຮັດຂາຍປະມານນີ້ ຫຼືວ່າລູກຫຼານເຂົາຫຼາຍ ເຂົາຕ້ອງໄດ້ກຽມຫຼາຍຢູ່ແລ້ວໂຕນີ້. ໂປະສວນແຫຼະ ປູກມັນຕົ້ນ ເສຍຫຍ້າ. ອໍ ເສຍຫຍ້າມັນຕົ້ນ ກິນເຂົ້າເລີຍໄປເລີຍເນາະ. ອໍ ໂອ້ ເອົາ ເຮົາມາບ້ານຍາມເຊົ້ານີ້ ຍາມສວາຍນະ ບໍ່ແມ່ນຍາມເຊົ້າ ຈະງຽບເຫງົາໄດ້ໜ້ອຍໜຶ່ງ. ອັນທີໜຶ່ງກໍຄືຄົນນີ້ກໍຢູ່ເຮືອນ ຢູ່ເຮືອນເພື່ອເຮືອນມັນອັນນີ້ນະ ເຂົາຢູ່ແບບງຽບໆນະ ແຕ່ງຢູ່ຄົວກິນ ນັ່ງນອນຢູ່ເຮືອນພຸ້ນແຫຼະ ເຂົາເຈົ້າຈະບໍ່ໄດ້ລົງມາຕາລ່າງຫຼາຍ. ສະນັ້ນກໍເຮັດໃຫ້ບັນຍາກາດມັນກໍງຽບເຫງົາໄປໄດ້ໜ້ອຍໜຶ່ງ. ເບິ່ງກວ່າສີສັນຂອງເຮືອນເຂົາເຈົ້ານີ້ ເຂົາເຈົ້ານິຍົມໃຊ້ອີ່ຫຼີກໍຄືທາສີນະ ສີແມ່ຄັນໄດ ສີລູກຕິ່ງ ເຂົາເຈົ້າທາສີຂາວ ສີຟ້າ ສີແດງ ສະຫຼັບຊັບຊ້ອນໄປ ຫຼືກະເບື້ອງມຸງກໍຄືກັນນະ. ສ່ວນຫຼາຍເຂົາເຈົ້າມຸງກະເບື້ອງເປັນສີເປັນສີນີ້ ແຕ່ແຕກຕ່າງກັບເຜົ່າລາວລຸ່ມເຮົາແດ່. ຖ້າວ່າເຮົາຕົງຕາມສາຍທາງລົງໄປ ຈະລົງໄປນ້ຳເຊລະມັງ. ໂອ້ ບັນຍາກາດງຽບສະຫງົບຄັກຂະໜາດເລີຍ. ເສັ້ນທາງນີ້ລົງໄປເຊເດ້ນີ້ ລົງໄປເຊລະມັງ. ເບິ່ງດູໂຂເຂົາເຈົ້ານີ້ ໂຂເຫຼັກຄັກແນ່ເດ້. ໂອ້ ສຽງນົກຮ້ອງຈອດແຈດຈອດແຈດ. ອັນນີ້ມີຮູຊິ້ນສ່ວນເລີຂອງລົດ ໜ້າຈະເປັນເຫຼັກຄາດລົດແຫຼະ. ນີ້ມາແຕ່ສົງຄາມເດ້ນີ້. ໄດ໋ ຈະເປັນບ້ານຂອບເຂດບ້ານເກົ່າເຂົານີ້ ສັງເກດເຫັນຕົ້ນໝາກງິ້ວ. ຜູ້ ປາເຕັ້ນ ປາໂຕ ປານີ້ທຳມະຊາດນີ້ຫຼາຍເດ້. ເຮົາມາເຫັນເຮົາປາ ເຫັນເຮົາປາບ່ອນ ເຮົາມາເບິ່ງ. ອັນນີ້ຄືແມ່ນ້ຳເຊລະມັງ ມີຕົ້ນກຳເນີດມາແຕ່ບ້ານນະ ພຸ້ນແຫຼະ ບ້ານອະດື ບ້ານເກົ່າ ແລ້ວກໍຜ່ານບ້ານຮາງ ຕຸງແຕງນະ ທີ່ເຂົາເຈົ້າມ້າງແຫຼະປີນີ້ ໄຫຼມາແຕ່ພຸ້ນແຫຼະ ເຊລະມັງນີ້ ແລ້ວກໍໄປໄຫຼໄປຕົກສູ່ແມ່ນ້ຳເຊລະນອງ ຢູ່ເຂດບ້ານຕຸ່ມລີ ຜູ້ໃດ ອັນນີ້ຄືສາຂາຍ່ອຍຂອງແມ່ນ້ຳເຊລະນອງ. ຊາວບ້ານນີ້ມາຕັກນ້ຳຢູ່ພີ້ເດ້ ເຂົາເຈົ້າມາຕັກ ມາອອງເອົານ້ຳຢູ່ພີ້. ສົງໄສນ້ຳລິນແຫ້ງຍາມນີ້ ນ້ຳລິນ ນ້ຳອັນນັ້ນແຫ້ງ. ພີ້ ແມ່ນ້ຳໂຕນີ້ເປັນແມ່ນ້ຳໜຶ່ງທີ່ຫຼໍ່ລ້ຽງຊີວິດຄົນຫຼາຍໝູ່ບ້ານ. ເວລາຫາປູຫາປາມາຫາກິນຢູ່ພີ້. ນ້ຳດື່ມບໍ່? ງ່ອຍບໍ່ເດີນີ້? ຮະ? ເອົາງ່ອຍ. ໂອ້ ເດີປະແວ່ນນີ້ແຊດ ເດີປະແວ່ນຕະເບີນ ຕະເບີນ ບໍ່ມີນ້ຳເນາະ. ນ້ຳຢູ່ບ້ານແຫ້ງແລ້ວວະ ກໍເລີຍມາເອົານ້ຳໃນເມືອງ ເດີງໂຈປະດົງ ເປາະຊວນ. ລາວມີຄວາມຫຍຸ້ງຍາກທາງດ້ານການປະເວົ້າໄດ໋ ສຽງລາວຈະມີແຈ້ງ. ລາວມີບັນຫາໃນການເວົ້າ ຈຸດພິເສດຂອງລາວ. ລາວຊິເອົາໄປສູນ ລະເປີຍເດີ ໂອມເດີຕະ. ໂອ້ ໂອມເດີລະຄືອາບນ້ຳ ລາວຊິເອົາໄປສູນລາວ. ນ້ຳກະກ້າວເຂົ້າສູ່ລະດູຝົນ ເນື່ອງຈາກວ່າມີຝົນຕົກສອງສາມຫ່າຜ່ານມາແລ້ວ ກໍເລີຍເຮັດໃຫ້ນ້ຳນີ້ໄຫຼເອົາຊາກຂີ້ເຫຍື້ອເບີຕອງລົງມາຈາກເທິງພູ ລົງມາສູ່ໂຮມສູ່ໜ້ານ້ຳ ສູ່ແມ່ນ້ຳລຳເຊ ກໍເລີຍເຮັດໃຫ້ນ້ຳນີ້ເປັນສີແດງແບບນີ້. ນ້ຳກະຂຸ່ນ ຄ່ອນຂ້າງຂຸ່ນ. ຊາວບ້ານເຂົາເຈົ້າຈຳເປັນຕ້ອງໄດ້ມາຕັກເອົາເພື່ອໃຊ້ ເອົາມືລ້າງຖ້ວຍລ້າງໂບ່ງ ມາຕົ້ມກິນໄດ້ ເພາະວ່າຢູ່ບ້ານຊ່ວງນີ້ນ້ຳຂາດ. ຖ້າວ່າເຮົາກິນນ້ຳບາດານ ມັນຈະຈາງ ລົດຊາດມັນຈາງ ມັນຈະຕິດຄາບຫີນປູນ. ພາຊະນະໃນການຕັກນ້ຳເຂົາເຈົ້ານີ້ ເອົາກະຕຸກນ້ຳດື່ມເຮົານີ້ແຫຼະ ທີ່ມີໄດ້ໃຊ້ແລ້ວກໍເອົາມາປະຍຸກໃຊ້ ເອົາມາຕັກນ້ຳໄວ້ ແລ້ວກໍອອງໄປໄຮ່ໄປສວນຈັ່ງຊີ້ແຫຼະ. ແຕ່ລະມື້ ແຕ່ລະມື້ ຢູ່ນີ້ມັນຈະເປັນວັງເລິກໄດ້ ຢູ່ນີ້ໄດ້ ຍາວຢຽດໄປເລີຍ. ແຊມອງໜ້າຈະໄດ້ກິນປາ. ບືດບຸຍແນ່ເນາະ ບໍ່ມີ. ຍາມແລງໆ ເຕັມຢູ່ນີ້ແຫຼະ ຊາວບ້ານມາອາບນ້ຳ. ຢູ່ເທິງພຸ້ນກໍຈະເປັນສວນມັນຕົ້ນຂອງເຂົາເຈົ້າເດ້. ຢູ່ເທິງພູອີ່ຫຼີຫຼໍກໍຈະເປັນໄຮ່ຂອງເຂົາເຈົ້າ. ມີເຫັນສວນກ້ວຍ ເຫັນສວນມັນຕົ້ນ ເຫັນໄຮ່ລະ ຢູ່ແຖວນີ້ລະ. ມັນຄືເນື້ອທີ່ທຳການຜະລິດຂອງເຂົາເຈົ້າ ແລ້ວກໍຊອກຢູ່ຫາກິນເຄືອປ່າຂອງດົງຢູ່ພູໂຕສູງໆພຸ້ນນະ. ບ້ານເກົ່າຕຸງແຕງຢູ່ຫຼັງພູໂນ້ນນີ້ໄປ ບ້ານເກົ່າ. ນ້ຳເຊລະມັງມາຮອດນີ້ມັນກໍຄ່ອຍກວ້າງໃຫຍ່ຂຶ້ນ ໃຫຍ່ຂຶ້ນໄດ໋. ເອົາ ຖ້າວ່າເຂົາມີຕັກນ້ຳອັນນີ້ໄປ ເຂົາເຈົ້າກໍມີນ້ຳໃຊ້ ມີນ້ຳກິນໃນຊ່ວງປີເລີ່ມມັນ ຊ່ວງກ້າວເຂົ້າສູ່ລະດູຝົນ ປາຍແລ້ງຕົ້ນຝົນນີ້ ນ້ຳມັນກໍຈະຄ່ອນຂ້າງແຫ້ງ ໂດຍສະເພາະຄືເດືອນ 5 ນະ ເດືອນ 5 ຕໍ່ສູ່ເດືອນ 6 ເພາະວ່ານ້ຳມັນກໍມີທັນຊອດ. ພໍຮອດຝົນລົງຫຼາຍແລ້ວກະນ້ຳໄຫຼມາຈາກຫ້ວຍນ້ອຍຫ້ວຍເນັກ ໄຫຼໂຮມໃສ່ກັນ ເຊື່ອມແມ່ນ້ຳໃຫຍ່ນີ້ກະ ນ້ຳກໍຈະຫຼາຍບາດໄດ໋ ພີ່ນ້ອງເອີຍ. ອັນນີ້ຄືຄວາມຈຳເປັນຂອງຊາວບ້ານ. ຍິ້ມໄດ້ລາວກະ ແຕ່ເວົ້ານຳກັນມີໄດ້ຫຼາຍ ເພາະວ່າຕ່າງຄົນຕ່າງພາສາ. ເຂົາເຈົ້າປະເວົ້າພາສາປະໂກະ ຂ້ອຍປະເວົ້າພາສາບໍ່ໄທ. ບາງຄົນກະ ມີຮູ້ຈັກພາສາໄທກໍແລ້ວ ຄືໄດ້ແຕ່ຍິ້ມເທື່ອດຽວ. ໂປະບໍ່ບາດນີ້ ໂປະປີໄດ? ອໍ ໄປໄຫ້ ອາກຸຍ. ໂຈແຕ່ໄປໄດ້ນະ ໂອມເດີນາຍ. ອໍ ເອົາກະຕ່າ ເອົາກະເຕາະສະບູມາໄວ້ ມາແຕ່ໄຫ້ແລ້ວກະອາບນ້ຳກ່ອນຈັ່ງເມືອບ້ານ. ນັ້ນເດ້ ພຸ້ນ ອອກຂຶ້ນເດ້ບາດນີ້. ນ້ຳໜັກປະມານ 10-20 ໂລພຸ້ນເດ້ ບໍ່ໄດ້ເບົາເດ້ພີ່ນ້ອງເອີຍ. ໂປະໄປໄດ້ແລ້ວບາດນີ້ເນາະ. ໂອ້ ອາຍ ເກີບກໍມີແຕ່ເຊີເລີຍ. ຍ່າງຕີນເປົ່າ. ອໍ ເຂົາເຈົ້າມາເອົາກະເຕາະສະບູມາຖູແຫ້ວ ມາລ້າງໜ້າຢູ່ນີ້ ແລ້ວກໍອອງນ້ຳເມືອບ້ານ ປະມານນີ້. ຂ້ອຍຖາມວ່າໄປໄຮ່ບໍ່ ລາວກໍອືໄປເລື້ອຍໆນະ. ທີ່ຈິງນະ ມາລ້າງໜ້າ ແລ້ວກະອອງນ້ຳເມືອ. ອໍ ນີ້ໄດ໋ ຄັນເຮົາມີຕາມຕິດເບິ່ງອີ່ຫຼີ ລໍເຮົາຈະມີເຮົາເຈີວ່າ ທຳອິດຂ້ອຍຄິດວ່າລາວຊິອອງໄປໄຮ່ ແຕ່ມີແມ່ນ ຜູ້ຍິງນີ້ອອກແຮງງານຫຼາຍ ຜູ້ຊາຍບໍ່ອອກເນາະ. ໂກນຕະເບິ່ນຢັດເດີອີເນາະ ໂກນ. ໂອ້ ໂກນນີ້ຄືຜູ້ຊາຍ ກັນນີ້ຄືຜູ້ຍິງ. ມາ ເກີກຸຍ ຮະ. ເກີບກໍໄມ່ໄດ້ໃສ່ເລີຍ. ເບິ່ງກໍຜັກນະພີ່ນ້ອງເອີຍ ຜັກຄຳພູນີ້ ຜັກນາງເລີດ ເກີດເອງຈາກທຳມະຊາດ ຫອມໄດ໋ ອຸດົມສົມບູນຂະໜາດເລີຍ ຂົງເຂດນີ້. ຜັກນາງເລີດ ເອົາໄປກິນກັບຕຳໝາກຫຸ່ງ ໄປກິນກັບກ້ອຍປາ ອ່ອມເສື້ອຫອຍ ແຊບໄດ໋. ຜັກຄຳພູ ຫຼື ຜັກນາງເລີດ ບ້ານຂ້ອຍເອີ້ນຜັກອີເລີດນະ. ຜູ້ໄທເຊໂປນ ຜູ້ໄທເມືອງວິລະ ເຂົາເອີ້ນວ່າຜັກ ຜູ້ໄທເຊໂປນນະ ຜັກຄຳພູ. ຄັນຜູ້ໄທເມືອງວິລະບູລີນີ້ ຄ້າຍໆຄືກັນກັບເມືອງອັດສະພອນ ກໍເອີ້ນວ່າຜັກອີເລີດ. ເວົ້າແບບພາສາພື້ນບ້ານເຮົາ ເກີດເອງຕາມທຳມະຊາດ ຕາມປ່າຕາມດົງ ຕິດບ້ານແຖວນີ້ມີໝົດເລີຍ. ແລ້ວອັນນີ້ທີ່ທຸກຄົນເຫັນໄມ້ໂຄໂລນີ້ແມ່ນເຮີ ອັນນີ້ຄືເຮີຫາປາຂອງຊາວບ້ານໃນຍຸກກ່ອນ. ເຂົາເອົາໃຊ້ໄມ້ລຳດຽວແລ້ວກໍເຈາະເປັນເຮີ ເພື່ອອັນທີໜຶ່ງກໍຄືເພື່ອຂີ່ໄປຫາມເສລະມັງ ໄປຫາປູຫາປາ ຫຼືໄປໄຮ່ໄປສວນຂອງເຂົາເຈົ້າ ເຂົາເຈົ້າກໍໃຊ້ເຮີຕົວນີ້ແຫຼະ. ຕົກມາປັດຈຸບັນນີ້ກໍເລີຍບໍ່ໄດ້ໃຊ້ແຫຼະ. ຮອດຍາມໜ້າຝົນເຂົາເຈົ້າກໍເອົາລົງໄປພາຍເດ້ນີ້ ເຈາະໄມ້ລຳດຽວເລີຍ. ໂອ້ໂຫ ໄອເດຍຄົນບູຮານທັງນັ້ນເລີຍທີ່ເຮັດໄດ້. ຄ້າຍໆຄືເຮີທີ່ເຂົາເຈົ້າເຮັດໃນຍຸກປັດຈຸບັນ ແຕ່ກໍເອົາໄມ້ລຳດຽວ ໂດຍໃຊ້ເຈາະເອົາ. ຄັກເນາະ ເຂົາເຈົ້າເຮັດນະ. ເຮີບູຮານພີ່ນ້ອງເອີຍ. ອັນນີ້ເຮົາເອີ້ນວ່າຂາງມັນ ໂຄ້ງມັນເນາະ ໂຄ້ງລົດເນາະ ໂຄ້ງລົດແຕ່ສະໄໝສົງຄາມ. ຢູ່ບ້ານນີ້ມີສອງຄັນນະ ຢູ່ເທິງຄັນໜຶ່ງ ແລະຢູ່ນີ້ຄັນໜຶ່ງ. ອໍ ເຂົາເຈົ້າຈະເອົາມາເຮັດເປັນໂຄໄຕ່ຫາມຫ້ອງນີ້ ເພື່ອໄປອາບນ້ຳ ໄປໄຮ່ໄປສວນເຂົາເຈົ້າ ຫາມເສລະມັງພຸ້ນແຫຼະທຸກຄົນເອີຍ. ຄືເສດເຫຼືອມາແຕ່ພຸ້ນແຫຼະ ເຫຼືອມາແຕ່ສົງຄາມ ມັນໝຸນມັນອັນນັ້ນແລ້ວ ເຂົາກໍມ້າງມາເຮັດໂຄເບີ ໃຊ້ເປັນປະໂຫຍດ. ຕະໝໍໂປະນີ້ ຮະ ຕະໝໍໂປະ ໂປະ ໂປະ ໂປະອິດບັງ ບໍ່ ອໍ ໂປະອິດກະໂມນແກັດ. ໂອ້ ໂອ້ ກະຍັງຕາຍ. ໃຫ້ເດ້ເພິ່ນຜູ້ອອກນຳຄືນີ້ນະ. ບໍ່ໄດ້ເສື້ອເກີບເລີຍລາວ. ເດ້ ສຽງປາເວົ້າລົມກັນຈິກຈັກຈໍແຈຢູ່. ເຂົາເຈົ້າເບິ່ງຈານດາວທຽມ ເບິ່ງທີວີຜ່ານຈານດາວທຽມນະ. ຊີ້ແຫຼະ ຍັງແບບບ້ານເຮົາຕະກີ້ຢູ່. ບ້ານປີໂກະນີ້ງາມເດ້ ບ້ານປີໂກະນີ້ ງາມໂດຍທຳມະຊາດ ອ້ອມຮອບດ້ວຍພູເຂົາ. ອັນນີ້ສວນໝາກຂິດໝາກເຂືອເຂົາເຈົ້າປູກໄປເລື້ອຍໆ. ຜັກໂບ້ນີ້ຈະເປັນຜັກໂບ້ເລີຍນະ ເຂົາເຈົ້ານິຍົມປູກນະ ຜັກໂບ້ເລີຍ ຜັກໂບ້ແບງ ປູກໄດ້ຕະຫຼອດລະດູແລ້ງລະດູຝົນ ປູກເທື່ອນີ້ກໍແລ້ວເລີຍ. ນີ້ ກ້າເບ້ໝາກເຜັດໄປປູກເຊື້ອໄຮ່ເຊື້ອສວນ ສ້າງອາຫານເອງ ປູກກິນ ມັນຄືຄວາມດຸໝັ່ນຂອງເຂົາລະ. ໂອ້ ຄັກນະ ບ້ານ ເປັນບ້ານງາມ ບ້ານສະອາດ. ເສັ້ນທາງນີ້ອອກໄປເຊີພຸ້ນລະ ອອກໄປເຊີບ່ອນເສັ້ນທາງດຳ. ເບິ່ງດູພູມປັນຍາເຂົາເຈົ້ານະ. ອັນນີ້ຄືເຂົາເຮັດອ່າງບ່ອນເຂົາຊິປູກຜັກ ເຂົາໄປເກັບເອົາກ້ອນຂີ້ຫີນຈາກທຳມະຊາດຢູ່ເຊລະມັງມາ ແລ້ວກໍກໍ່ແບບນີ້ເລີຍ. ມັນກໍງາມໄປອີກແນວໜຶ່ງດະ. ນີ້ເຂົາເຈົ້າຊິປູກຜັກຊະນີ້ໄດ໋. ເຫັນບໍ່ເຮືອນເຂົາເຈົ້ານະ ບ່ອນໄວ້ອຸປະກອນເດ້ ໂຕກໍແຊັກອອກມາທາງເທິງ ເອົາຜ້າຫົ່ມໄວ້ ເອົາສາດໝອນໄວ້ຢູ່ເທິງນະ ແລະຢູ່ລຸ່ມນີ້ມັນຈະໂລ່ງ ມັນຈະແປນ. ໂອ້ ຜູ້ກຳຄົນກຳລັງກໍ່ເຮືອນໃໝ່. ໄດ້ເຮືອນດັ່ງເດີມຫຼັງນີ້ ເຫັນບໍ່ ມັນຍາວໄປເລີຍເດ້ ແອ້ມດ້ວຍຝາໄມ້ເຮ ແບບດັ່ງເດີມ. ຫຼັງນີ້ຍັງມຸງຫຍ້ານີ້ ໜ້າຈະເປັນເຮືອນຄົວ ຫຼືເປັນຄອບຄົວອີກຄອບຄົວໜຶ່ງນະ ຂະຫຍາຍຄອບຄົວໄປເລື້ອຍໆ. ປະຊາກອນມັນຫຼາຍແລ້ວກະບິແບ່ງກັນຢູ່ ແຍກຍ້າຍກັນຢູ່ພີ່ນ້ອງ. ນີ້ ສ້າງຄອບຄົວປຶບແລ້ວກະເຮັດນີ້ເຮືອນຫຼັງໜຶ່ງຢູ່ພີ້ລະ. ໂອ້ໂຫ ເປັນໝູ່ບ້ານທີ່ກວ້າງນະ ປະມານ 100 ປາຍຫຼັງຄາເຮືອນມັ້ງ ເພາະວ່າເຂົາເຈົ້າຢູ່ກັນແບບຖີ່ໆເລີຍນະ. ເຂົາເຈົ້າກໍເຮັດເຮືອນງາມເບີນີ້. ມີແຕ່ປະຕູປ່ອງເຢມ ປ່ອງບານດຽວ ບານດຽວງາມໆໃນເຮືອນຫຼັງ ຊົດຊົງຫຼັງກຸບ ນ້ອຍກະທັດຮັດຢ່າງດີ ແຕ່ງາມ.